ສະບາຍດີ ມື້ນີ້ມານັບວ່າຈິລີດຂອງເຮົາເນາະ ຈິລີດຂອງເຮົານີ້ 1 ກິໂລຊິມີຈັກໂຕເນາະ. ມື້ນີ້ເຮົາມານັບເບິ່ງເດີ ໂຕນີ້ກໍຖືວ່າໃສ່ເປັນ 100 ກຣາມເນາະ 100 ກຣາມນີ້ກໍເທົ່າກັບ 1 ຂີດເນາະ 1 ຂີດ ຕອນນີ້ກໍ 100 ກຣາມເດີ ຕອນນີ້ເດີ 100 ກຣາມເນາະ 100 ກຣາມ ແລ້ວມານັບເບິ່ງຊິໄດ້ຈັກໂຕເນາະ ສອງ ສີ່ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 8 9 20 22 23 25 26 27 28 29 30 31 32 33 34 35 36 37 38 39 40 41 42 43 44 45 46 47 48 49 50 51 52 53 54 55 56 57 58 59 60 61 62 63 64 65 66 67 68 69 70 71 72 73 74 75 76 77 78 79 80 81 82 83 84 85 86 87 88 89 89 ເນາະ. ເອົາສະເພາະໂຕທີ່ເປັນແມ່ໄຂ່ນີ້ມີຢູ່ 89 ໂຕເນາະ 1 ຂີດ ສະແດງວ່າ 1 ກິໂລກຣາມນີ້ມີຢູ່ປະມານ 900 ໂຕເນາະ 1 ກິໂລກຣາມ ເອົາສະເພາະແມ່ໄຂ່ໄດ໋ເນາະ. ແຕ່ຫວ່າງກີ້ນີ້ຂ້າພະເຈົ້ານັບໂຕລວມລະແມ່ນມີຢູ່ 110 ຫາ 120 ໂຕເນາະ ຕໍ່ 1 ຂີດ ສະແດງວ່າ 1 ກິໂລນີ້ມີຢູ່ 1100 ຫາ 1200 ໂຕ ສະເພາະໂຕລວມ ໂຕແຍກລະແມ່ນມີຢູ່ 890 ຫາ 1000 ໂຕຕໍ່ 1 ກິໂລເນາະ. ອັນນີ້ກໍເປັນຕົວເລກທີ່ເຮົານັບຈຳນວນຈິລີດເນາະ ຢູ່ຟາມຈິລີດບ້ານຫອມຈອມທອງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສປປ ລາວ.